ສະບາຍດີ ສະບາຍແລ້ວ ໂອເມີອີເດນແກ້ວ ໂອເມີມະກະໝູແກຣນ ທີ່ລອດຈາກແຂວງຫຼວງນ້ຳທາ ເມືອງວຽງພູຄາເນາະ. ເຊິ່ງວ່າປັດຈຸບັນກີ ອູກໍຢໍອາໄສຕະຕ່າງແດນ ນັ້ນກໍຄືສະຫະລັດອາເມລິກາ ແລະ ວິດີໂອສະກີນີ້ ໂອເຕະກົວກະໝູແກຣນເນາະ ເຊິ່ງວ່າບາງເຂດຈະກະເອີ່ຍເມີກະໝູປູປຽງ ແລະ ແຕບທີ່ອູເຕະນີ້ກໍຈະເອກະລັກພິເສດ ນັ້ນກໍຄືອີຈິແຊວຕາຫັນຕຸຕິກີ ແລະ ສຳລັບແຄບກວາງ ອີຈະແຄບຫຼາກຫຼາຍສີເນາະ ຫຼືວ່າສີສາຍລຸ້ງ ຫຼືວ່າເຣນໂບ ແລະ ສຳລັບຜ້າຂົນນີ້ ກໍຈະມາຂົນປັນ ແລະ ເຈືອງກໍອີສາມາດເລາະສີຟ້າກະເປື້ອນ ຫຼື ສີຫຍັງເນາະ. ແຕ່ສຳລັບເຂດກຸງມະແກ້ວ ກຸງໜອງຄຳ ອີຈະໃສ່ສີກີເດິກເຫຼືອ ແລະ ສຳລັບເມີຜ້າປັນກຳປົງ ຈຸມກຶ້ນແລ້ວຈະເອກະລັກເລາະກຳປົງສີຫຍັງເນາະ ແລະ ສຳລັບຈຸມເປາະຈິເລາະສີຍິມ. ແຕ່ນະໃນປັດຈຸບັນກີກໍຈະການປະສົມປະສານກັນແລ້ວແຕ່ແຕ່ລະເຂດ ຫຼືວ່າຂຶ້ນກັບກໍລະນີຕ່າງໆ ບໍ່ວ່າຈະເມີຍາມອີຈະງານບຸນເກລີ ງານສະຫຼອມສະຫຼອງ ຫຼືງານດ້ານຮີດຄອງປະເພນີ ຈະເມີຍາມອີສູ່ກາງ ຫຼືວ່າຕ່າງໆເນາະ. ສຳລັບວິດີໂອກີສະກີ ອັນເມື່ອແຫຼະ ກໍເມື່ອກລາດທັງອູດອມຣາງເຊັງກະໝູເລິກນັ້ນ ແຕ່ວ່າເນື່ອງຈາກວ່າກະໝູອີກໍນອນໃນໜຶ່ງ 50 ຊົນເຜົ່າຂອງລາວ ແລະ ສະເພາະກະໝູເຕເອງແລ້ວ ກະມາກກະໝູແຊງເນາະ. ເພາະສະນັ້ນສະກີນີ້ອີຈິຣອດອ່ານ ແລ້ວຊະ ຊົນເຜົ່າຂະໝູນີ້ ເກືອເມີກະໝູເມີແດ່ ແລະ ຫາກເມີກູນວິດີໂອກີ ຢາຕາເມີກະໝູເມີ ກໍສາມາດຄອມເມັນວິດີໂອກີ ທັກທາຍເຮີບຢໍເຕ ອັນພໍກົວ ຫຼືວ່າເຄື່ອງເອກະລັກເປັນຂອງກະໝູເຕເອງ ລາຍເຕເອງ ແສງເຕເອງ ກໍສາມາດຣອດແບ່ງປັນຢໍເຕເດີ. ຂໍ້ມູນຮອບໜຶ່ງກ່ອນ ນີ້ ໂອເຄເນາະ ກໍດີຈິຣອດອ່ານດອມ ຊົນເຜົ່າຂະໝູທີ່ນອນໃນໝວດໝູ່ພາສາມອນຂະແມ ເຊິ່ງວ່າພາສາມອນຂະແມເຮົາມີ 33 ຊົນເຜົ່າ ຊົນເຜົ່າຂະໝູກໍເປັນໜຶ່ງໃນ 33 ແລະ ໃນຊົນເຜົ່າຂະໝູນີ້ກໍຈະປະກອບມີ ຂະໝູກະສັກ, ກະໝູອູ, ກະໝູຢວນ, ກະໝູລື, ກະໝູຄຣອງ, ກະໝູຣອກ, ກະໝູແກວນ, ກະໝູແມ້, ກະໝູເຈືອງ, ກະໝູອຳ, ກະໝູກຣີ, ກະໝູຢູປຣີ, ກະໝູລາປຣີ ແລະ ສຳລັບບາງທ້ອງຖິ່ນກໍຈະຈື່ກະເອີຍທີ່ແຕກຕ່າງຢໍແຕ່ເນາະ ແລ້ວແຕ່ວ່າໃສ່ເຂດເມີ ຄືຈະກະໝູ, ກຳໝູ, ຂະໝູ, ກະສັກ, ກະໝູອູ, ກະໝູຢວນ, ກະໝູລື, ກະໝູຄຣອງ, ກະໝູຣອກ, ກະໝູແກວນ, ກະໝູແມ້, ກະໝູເຈືອງ, ກະໝູອຳ, ກະໝູມົກໄປ, ກະໝູມົກປາງ, ກະໝູມົກຕາງຈາກ, ກະໝູມົກກົກ, ກະໝູມົກຕູ, ກະໝູກຣີ, ຍຸມປຣີ, ລາປຣີ, ຕອງເຫຼືອງເນາະ. ເຊິ່ງວ່າເຜົ່າກະໝູອີສ່ວນມາກຈະອາໄສໃນເຂດບັນດາແຂວງພາກເໜືອ ລົງຮອດແຂວງບໍລິຄຳໄຊເນາະ ເຊິ່ງວ່າກໍຈະຢູ່ແຂວງຜົ້ງສາລີ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ, ຫົວພັນ, ວຽງຈັນ, ນະຄອນຫຼວງ, ໄຊຍະບູລີ, ຊຽງຂວາງ ແລະ ບໍລິຄຳໄຊເນາະ. ແຕ່ວ່າໃນປັດຈຸບັນນີ້ ກະໝູອີກະການແຕກຕ່າຍຂະຫຍາຍທົ່ວປະເທດ ແຕ່ວ່າຕາມສະຖິຕິນີ້ຈະສ່ວນມາກຈະຢັດລອງພາກເໜືອ ແລະ ກະໝູ ສຳລັບກະໝູກຣີ ຫຼືວ່າຍຸມປຣີ, ລາປຣີນີ້ ຕອງເຫຼືອງ ມີສະເພາະແຂວງໄຊສົມບູນ. ເມື່ອກີ້ກໍຈະເມີການສຳຫຼວດ ຫຼືວ່າການເກັບກຳກ່ຽວກັບເລື່ອງຊົນຊາດຊົນເຜົ່າໃນປີ 2008 ເນາະ. ໂອເຄ ສຳລັບວິດີໂອກີ ກໍຈະເມີເລື່ອງຫັ້ນນີ້ເນາະ ກ່ຽວກັບເລື່ອງຊົນເຜົ່າຂະໝູ ທີ່ວ່າເມີນ້ອງຄຳຖາມ ຫຼືວ່າເມີນ້ອງເມີຂໍ້ສົງໄສກ່ຽວກັບເລື່ອງຊົນຊາດຊົນເຜົ່າ ແລະ ຂະໝູອີກໍເມີໜຶ່ງໃນ 50 ຊົນເຜົ່ານຳເນາະ. ເພາະສະນັ້ນ ອັນນ່າ ສະກີກໍຈະມາປະມານນີ້. ໂອ້ ກ່ອຍ ເອົາຕາຫ້ວຍ ເຖິງວ່າປອຍຈະເມີກະມຸເມີ ຢາຕາເມີກະຢາ ອີເມີກ້ອນກະມຸ ມະກະມຸ ຍົງກະມຸ ແລະ ອີກໍຈະເມີເຊື້ອສາຍກະມຸພ້ອມຍໍ. ເຖິງວ່າອີຈະເມີກະມຸທີ່ແຕກຕ່າງຍໍ ເມີພາສາປາກເວົ້າທີ່ຄ່ອນຂ້າງຈຸຕ່າງຍໍແຕ່ເອກ ອົວເມີກະມຸອັນ ປໍເມີກະມຸອຳ ຫຼືກະມຸແຕ່ລະເຂດ ການປະໂອມອີອາດຈະແຕກຕ່າງຍໍເຕ ແຕ່ວ່າເນື່ອງຈາກອີເມີກະມຸ ອີກະອາພາສາກະມຸ ແລະ ການຮຽນໜັງສືກະມຸອີກະເມີໜຶ່ງທາງທີ່ຈະອັນອີຮຽນ ແລະກະເຂົ້າໃຈເຖິງເມີພາສາເນາະ. ເອີກີ້ຈະເມີປຶ້ມໜັງສືກະມຸ ທີ່ວ່າອັກສອນກະມຸ ອັກສອນກະມຸທີ່ເມີໂຣມັນ ອັກສອນກະມຸທີ່ເມີອັກສອນລາວເນາະ. ເພາະສະນັ້ນ ກີ້ກໍຈະເມີພະຍັນຊະນະ ສະຫຼະ ກໍຈະບົດອ່ານ ແລ້ວກໍຄືກໍຈະເມີຕົວເລກ ແລ້ວກໍແນ່ນອນຄືກໍຈະກ່ຽວກັບປະຕິທິນກ້ອນກະມຸເຕເນາະ. ເລື່ອງໜັງສືກະມຸກີ້ ເຖິງວ່າອີຈະປະໂອມອັນແລຍໍ ເວລາອີຮຽນຫຼັກການເກີ ແລະ ອີກໍສາມາດຍໍປະສົມຄຳຕາມທີ່ອີປະໂອມເປືອນເນາະ. ເພາະສະນັ້ນ ຫາກເມີສົນໃຈປຶ້ມຮຽນໜັງສືກະມຸກີ້ ກະອັນລະລົງກົດຄອມເມັນ ຫຼືວ່າກົດຄລິກ ຫຼືວ່າເຣຈິສເຕີເມີຟອມເນາະ. ເພາະວ່າອີປຶ້ມກີ້ ອີກະຊິອັນສຳລັບຄົນທີ່ສົນໃຈຈຸຮຽນອ່ານ ຮຽນຂຽນພາສາກະມຸ. ໂອເຄ ສຳລັບວິດີໂອກີ້ກໍຂໍຝາກຟັງຍໍຈາກກະນີ້ໂລຍຈຸມກົນເດີ ກ້ອນກະມຸ ຫັນຕຸກະມຸອີ. ຂອບໃຈ ຂອບສະຣຽມ.